ແລ້ວມັນກໍເປັນນ້ຳ. ມາເວົ້ານຳກັນໃນເລື່ອງທີ່ອັນໄຂ່ປອມເນາະ ມັນເປັນຫຍັງມັນຈັ່ງລະບາດຢູ່ຫັ້ນ ແລະ ໜ່ວຍງານເຈົ້າໜ້າທີ່ຜູ້ສຳຄັນທີ່ທາງດ້ານກົດໝາຍນີ້ ເພິ່ນຊິວ່າກັນແນວໃດເນາະ ເພິ່ນຊິຄວບຄຸມກັນແນວ ແກ້ໄຂແນວໃດ? ຜູ້ຊື້ກໍຈ່າຍເງິນໄປແລ້ວ ລະຜູ້ຂາຍກໍໄດ້ເງິນ ໄປໄດ້ເປັນກຳໄລມາ ລະຜູ້ທີ່ຊື້ຕໍ່ມາແຕ່ໝ່ອງອື່ນຫັ້ນ ເຮົາຢາກສືບທອດໄປໄກໆປານໃດ ລະເປັນໃຜຈະມາຮັບຜິດຊອບໃນສິ່ງທີ່ມັນເປັນເຄື່ອງທີ່ປອມແປງ ທີ່ຂາຍລະບາດຢູ່ໃນບ້ານເຮົາ ທີ່ມັນອາດຈະທຳລາຍເລື່ອງສຸຂະພາບຕ່າງໆ ບໍ່ວ່າແຕ່ເສຍເງິນເສຍຄຳແລ້ວ ມັນກໍຈະເຮັດໃຫ້ເຮົາເສຍເລື່ອງທາງດ້ານສຸຂະພາບ ຫຼືວ່າເສຍຊີວິດໄປກໍໄດ້ໃນອະນາຄົດ ໃນສ່ວນໃດສ່ວນໜຶ່ງ ມັນກໍຕ້ອງລະບາດເກີດຂຶ້ນ. ແຕ່ວ່າສິ່ງທີ່ຂ້າພະເຈົ້າໃຫ້ຢາກວ່າເວົ້າເຖິງນີ້ ໃນການຜູ້ຮັບຜິດຊອບ ໃນສະພາບການສິນຄ້າຕ່າງໆ ທີ່ນຳເຂົ້າມາໃນປະເທດຂອງພວກເຮົາ ຫຼືວ່າຈຳພວກທີ່ສວຍໂອກາດ ຫຼືວ່າຈຳພວກທີ່ແອບແຝງ ຫຼືວ່າຈຳພວກທີ່ຫາຜົນກຳໄລ ຫຼືວ່າລາຍໄດ້ໃນທາງລັດ ທີ່ເຮັດໃຫ້ຜິດກົດໝາຍ ທຳໃຫ້ບັນຫາມັນທຳລາຍສຸຂະພາບຂອງຄົນລາວຢູ່ໃນປະເທດ. ເຮົາຢາກຖາມຜູ້ທີ່ສຳຄັນສ່ວນກ່ຽວຂ້ອງທາງດ້ານກົດໝາຍ ຫຼືຜູ້ຄຸ້ມຄອງຕ່າງໆ ດີກວ່າຊິແລ່ນໄປຈັບລູກຫຼານຂອງພວກເຮົາມາສະເໜີ ຢາກໃຫ້ເປັນນັ້ນເປັນນີ້ ຊວນປັບປຸງໃນນັ້ນໃນນີ້. ກໍຂ້າພະເຈົ້າຄິດວ່າພວກເພິ່ນກໍບໍ່ກ້າເອົານີ້ໄປສະເໜີພັກລັດວ່າ ໂອ້ ດຽວນີ້ຊື້ເຂົ້າມາຖືກເຂົ້າປອມບໍ່ ຫຼືຊື້ປູປານານ້ຳມາຖືກປາປອມບໍ່ ຫຼືວ່າໄຂ່ປອມນີ້ ພວກເພິ່ນອາດຈະຖືກຈັບໄປອີກ ໃນຖານະທີ່ວ່າດູຖູກໃນການຄຸ້ມຄອງຂອງພັກລັດ. ແມ່ນຫຍັງກໍຕາມ ເຮົາຊິມາເວົ້າເຖິງສິ່ງທີ່ມັນປອມແປງ ແລະ ເປັນສິ່ງໜຶ່ງທີ່ຄົນລາວຂອງພວກເຮົາອາໄສໄພເພິ່ງຜູ້ບໍລິຫານປະເທດ ໃຫ້ຄວາມຄຸ້ມຄອງເລື່ອງທາງດ້ານຊີວິດ. ສົມກຽດເພິ່ນວ່າ ເວົ້າໃນສະພາບໍ ຖະແຫຼງການຕ່າງໆວ່າ ທຸກວັນທຸກເມື່ອທຸກຍາມ ຊີວິດຂອງປະຊາຊົນນີ້ແມ່ນພັກລັດມີຄວາມເປັນຫ່ວງໃນທຸກໄລຍະທຸກເວລາ. ແຕ່ວ່າມາເຈີຂອງບັນຫາທີ່ມັນປອມແປງມາແລ້ວລະ ເຮົາຢາກຖາມພັກລັດຜູ້ຄຸ້ມຄອງນີ້ ເພິ່ນຈະໃຫ້ຄວາມສຳຄັນແກ້ໄຂບັນຫານີ້ຄືແນວໃດ ແລະ ເພິ່ນຈະໃຫ້ຄວາມສຳຄັນໃນການແກ້ໄຂຄ້ຳປະກັນໃນຂ້າງໜ້າ ຊິບໍ່ໃຫ້ມັນເກີດຂຶ້ນ ທີ່ບໍ່ໃຫ້ມັນມີ ທີ່ບໍ່ໃຫ້ມັນລະບາດອີກເທື່ອໜຶ່ງນີ້ ໄດ້ຄືແນວໃດ? ຍາເອື້ອຍເວົ້າເບິ່ງ ມັນຊິເປັນແນວໃດ ຍາເອື້ອຍ? ເຈົ້າ ກະຂອງປະເທດຕົວມັນສົມປູສົມປຸຍເນາະທ່ານເນາະ. ເຈົ້າ ກຳບ່ອນຫັ້ນໂພ ບ່ອນນີ້ກຳບ່ອນນີ້ໂພ ກະຄົນບໍ່ເປັນລະບຽບຮຽບຮ້ອຍ ບໍ່ມີລະບົບທ່ານ ຕາມມີຕາມເກີດ ຕາມມີຕາມເກີດ ແລ້ວກະເປັນປະເທດທີ່ບໍ່ມີອະທິປະໄຕ ທີ່ຄຸ້ມຄອງຫຍັງບໍ່ໄດ້ຈັກດີ ເອົາຢ່າງໜຶ່ງຍັງບໍ່ໄດ້ ກົດໝາຍກໍບໍ່ໄດ້ ເອົາເລື່ອງຫຍັງກໍເປັນບໍ່ໄດ້ຈັກອັນທ່ານ. ກະມາເຫັນຈັ່ງຊີ້ ກະຮູ້ຈັກວ່າຊີວິດຂອງປະຊາຊົນມັນຢູ່ກັບຄວາມສ່ຽງ. ເຈົ້າ. ພັກລັດບໍ່ມີການຄຸ້ມຄອງ ຄັນວ່າພັກລັດລະກະເຮັດຫຍັງບໍ່ເປັນ ຈົນປະຊາຊົນຮ້ອງໂຮ ຈັ່ງຮູ້ຈັກວ່າຂອງໂຕນັ້ນມັນບໍ່ໄດ້ອັນນັ້ນ ການນຳເຂົ້າ ການຕັ້ງຮ້ານຄ້າຮ້ານຂາຍ ຍັງບໍ່ໄດ້ເຂົ້າສູ່ລະບົບ ບໍ່ມີລະບົບປະກັນຄວາມອັນນັ້ນ ອັນນ່າ ປານນັ້ນເອີ້ນແຂກຕ່າງດ້າວເຂົ້າຕ່າງເມືອງໄປຢ້ຽມຢາມທ່ອງທ່ຽວເດີ ເມືອງມໍລະດົກໂລກ ເມືອງຊຽງຂວາງ ໄທແຫ່ງຫີນ ວັດພູຈຳປາສັກ ຫີນໜາມໜໍ່ ນາທ່ານ ສວຍສົດງົດງາມ ພຸ້ນຟ້ອນຖ້າ ຟ້ອນຄົງເຊໂດນກໍຟ້ອນກຸບຖ້າ ອີສັງຖ້າເປັນອຶກກະທຶກຢູ່ ອັນນັ້ນມັນບໍ່ແມ່ນຄວາມອັນນັ້ນຂອງປະເທດ ຄວາມຍັ່ງຍືນຂອງປະເທດ ໝັ້ນຄົງຂອງປະເທດ ຂອງປະເທດມັນກໍການຢູ່ການກິນ ການດຳລົງຊີວິດ ກ່ອນເຂົາຊິໃຫ້ຄົນຕ່າງດ້າວມາສະອອນຕອນຢາກປະເທດເຈົ້າ ເຈົ້າຕ້ອງຄຸ້ມຄອງຄົນໃນປະເທດໄດ້ນະ ໄດ້ທ່ານ ຕ້ອງຄຸ້ມຄອງຊີວິດການເປັນຢູ່ໃຫ້ເຂົາປອດໄພໄດ໋. ຄັນມັນແນວນີ້ ອັນໃດກໍປອມ ເຮັດຈັ່ງໃດອັນນັກທ່ອງທ່ຽວເຂົາຊິມາ ເຂົາກໍຢ້ານເຂົາຕາຍ ນອກຈາກຂອງກິນແລ້ວກໍຖະໜົນຫົນທາງອີກ ດິນຟ້າອາກາດ ເມື່ອໃດເຂື່ອນຊິເຈື່ອນ ຫ້າງທັບຫົວໃສ່ລະເບີດ ເວລາມັນຊິແຕກໃສ່ຫົວ ເບິດທຸກຢ່າງ. ຖ້າແມ່ນເຂົາຄິດລອບຄອບຈັກໜ້ອຍນີ້ ຄິດແຫຼະ ແລ້ວເຂົາກໍຊິບໍ່ໄປ ຜີບໍ່ທ່ອງຄົນບໍ່ທ່ຽວພຸ້ນນະ ເມືອງລາວ ຊິຈົກກັນກິນ. ບັດນີ້ມາເວົ້າເລື່ອງເຄື່ອງປອມທ່ານ ເລື່ອງເຄື່ອງປອມເນາະ ເຮົາກໍເຫັນ ອັນ ເຮົາຄິດຊື່ໆດອກ ຖ້າແມ່ນເຮັດໄດ້ ຄືກັນກັບຮ້ານຄ້າ ທຸກໆຮ້ານຄ້າ ແມ່ນຢູ່ ເພິ່ນວ່າປະເທດອັນນັ້ນ ມັນກໍເຂົາຈັດລະບົບເອງເຂົາໄດ໋ ຄວາມປອດໄພແກ່ຊີວິດພວກຊື້ ພວກຊື້ກໍເສຍເງິນແມ່ນບໍ່ທ່ານ? ເຈົ້າ. ບໍ່ແມ່ນຊິເສຍໄປໄດ້ຂອງປອມມາ ອັນນ່າ ຮ້ານໃດກໍຢ່າ ອີສັງກໍຢ່າ ເຂົາປະກັນຄວາມ ທ່ຽງແທ້ຂອງສິນຄ້າໂຕນັ້ນ. ອັນນີ້ກໍໄປຊື້ນຳຮ້ານນີ້ນະ ຮ້ານເອື້ອຍໂມະເອື້ອຍເມະ ເຈົ້າ ວ່າເພິ່ນວ່າ ເອື້ອຍ ແມ່ນລະ ເອື້ອຍໂມະ ວ່ານີ້ລະ ສິ່ງທີ່ເຂົ້າໃຈໄດ້ ຊື້ມາແຕ່ໃສກໍອີ່ຫຼອດສອດແສດມາຍັດໃຫ້. ເຈົ້າ ລາຄາຖືກແຕ່ວ່າເນາະທ່ານເນາະ. ເຈົ້າ ກໍຊື້ຖືກຂາຍແພງ ກະແນວເອົາກຳໄລອີກ ກະປະລຳປະລະວ່າຊັ້ນຊະ ໂດຍທີ່ວ່າບໍ່ຜ່ານ ອຢ ບໍ່ຜ່ານຄວາມປອດໄພ. ຄືຮ້ານຄ້າຢູ່ນີ້ນີ້ນະ ກ່ອນເຂົາຊິເອົາເຂົ້າບ້ານເຈົ້າ ເຂົາເອົາມາທົດລອງກ່ອນໄດ໋ ຊະນິດຄ້າ ໂອ້ ອັນນັ້ນບໍ່ ຊື່ສຽງດີບໍ່ ມີປະຫວັດແນວໃດ ຈັ່ງຊັ້ນໄດ໋ ຈັ່ງໃສ່ມາເປັນ ເອົາເຂົ້າຮ້ານຄ້າ. ບໍ່ແມ່ນວ່າມາເທົ່າໃດກໍເທລົງລົດ ອັນນັ້ນ ກະບະ ແລ້ວກໍຫຼັ່ງເຂົ້າເດີ ຄົນກໍຊື້. ໂອ້ ບໍ່ໄດ໋ພີ່ນ້ອງ ບ້ານອັນນີ້ນີ້ນະ ຄົນເຂົາມີ ອັນນ່າ ຊີວິດຂອງເຂົາມີຄວາມໝາຍແທ້ໆໃດ໋ ເຂົາມີຄວາມສຳຄັນແທ້ໆ. ເຂົາພິກໜ້າພິກຫຼັງ ຕັ້ງແຕ່ແບຣນບໍ່ທັນເຄີຍເຫັນ ເຂົາຍັງວ່າ ອະທິບາຍໃຫ້ຂ້ອຍຟັງແດ່ ມາຈາກໃສແບຣນນີ້ ຂ້ອຍຊິປອດໄພ. ມາອ່ານເບິ່ງ ຄັນທີ່ອ່ານລະ ເຈົ້າໜ້າທີ່ເຮັດໃຫ້ ບໍ່ແມ່ນຊິ ອັນນ່າ ພິມໃສ່ຍົວະໃຫ້ລູກຄ້າຊື້ໄດ໋ ຕ້ອງມີຄວາມຈິງແທ້ແນ່ນອນ. ຄັນບໍ່ຊັ້ນເຂົາຟ້ອງເຈົ້າຄືນຂີ້ແຕກຂີ້ແຕນໄດ໋ທ່ານ. ຈັ່ງຊັ້ນໃນເລື່ອງມັນປະກັນຄວາມປອດໄພ ອັນນ່າ ຄັນບໍ່ຄັກກະ ອັນນ່າ ກົມການຄ້າເຂົາກໍບໍ່ອະນຸຍາດໃຫ້ເຈົ້າຫັ້ນນາ. ມັນແມ່ນຫຍັງກະຢ່າ ຄ່ອຍໆໄປ ຄ່ອຍໆມາ ບ້ານເຂົາມັນຈັ່ງສະມູດ ມັນຈັ່ງມີຄວາມໝັ້ນຄົງ. ບໍ່ແມ່ນສຸກເອົາເຜົາກິນຄືບ້ານເຮົາ ອັນໃຫ້ປະຊາຊົນຮ້ອງ ຂະໜາດໝູອະຫິວານະທ່ານເນາະ. ອັນນີ້ກະເວົ້າເລື່ອງອັນນີ້ກະ 70 ໂຕນ. ເອົ້າ ມັນເຂົ້າມາຈັ່ງໃດ 70 ໂຕນທ່ານ? ມັນເຂົ້າມາຈັ່ງໃດຈັ່ງອະນຸຍາດ? ຄັນວ່າໝູອະຫິວາຈາກປະເທດຈີນ ຈັ່ງໃດຈັ່ງທັນເຂົ້າມາ ແລ້ວຈັ່ງມາເຜົາຢູ່ໃນປະເທດລາວຫັ້ນນະ? ກ່ອນຊິເອົາເຂົ້າມາ ໄລ່ມັນເອົາເມືອຄືນຕິ ໝູຫັ້ນເອົາມາຫຍັງຫັ້ນນະ? ກະກົດໝາຍບໍ່ເປັນກົດໝາຍ ນັບຕັ້ງແຕ່ເຂົາເອົາເຂົ້າມາ ກະມາຫົວກັບເຈົ້າໜ້າທີ່ ໄປເຖາະ ໄປເຖາະ ຕາຍກະຢ່າຄົນລະ ກະຈັ່ງຊັ້ນ. ແຕ່ວ່າເລື່ອງມັນ ກະຂອບ ອັນນ່າ ເຈົ້າໜ້າທີ່ພວກເຈົ້າມັນບໍ່ມີຈະລິຍະທຳ. ເຈົ້າໜ້າທີ່ບ້ານເມືອງຫັ້ນນະ ມັນຂາດຈະລິຍະທຳ ມັນເຮັດຫຍັງກໍບໍ່ໄດ້ດອກ. ເພິ່ນເອົາກັນມາຝຶກຝົນສະໝອງເນາະ ເປົ່າໃສ່ຫົວ ເປົ່າຈັ່ງໃດທ່ານ? ເປົ່າແຕ່ຢູ່ໃນຫ້ອງຫັ້ນນະ ມີຜ້າກັກ ມີອີ່ສັງອີ່ສັງເນາະ ກໍມາເປົ່າຄົນເຖົ້າພໍຕາຍ ແລ້ວກໍມາຂຽນເອົາ. ເພິ່ນວ່າ ຄັນມາສຳມະນາເປົ່າໃສ່ຫົວໃຫ້ມັນດີຂຶ້ນ ມັນຊິດີບໍ່? ໃນເມື່ອນ້ອຍໆ ນ້ອຍໆ ພວກເຈົ້າບໍ່ປູກບໍ່ສ້າງ ເຂົາມາແຕ່ພຸ້ນ ຈະມາເອົາຄົນເຖົ້າຊິຕາຍໄປນັ່ງເຫງົານອນຢູ່ຫັ້ນ ມັນຊິໄດ້ອີ່ຫຍັງ? ເມື່ອກັບໄປເຂົາກໍເຮັດຄືເກົ່າອີກຫັ້ນນະ. ອັນນີ້ແມ່ນລະບົບຂອງ ສປປ ລາວ ເຮັດ ເອົາຄົນເຖົ້າໄປນັ່ງບອກຈັ່ງຊັ້ນຈັ່ງຊີ້ ບອກຈັ່ງໃດ ເມືອເຮືອນກໍບໍ່ເຮັດທ່ານ ຢູ່ໃນຫ້ອງການກໍບໍ່ເຮັດ ມາບອກພໍແກ້ໜ້າກໍຂອງປອມທ່ານ. ອັນນີ້ມັນກໍຢູ່ໃນຂອງປອມ ຂອງປອມເພື່ອອ້າງ ອ້າງວ່າພວກຂ້ອຍນີ້ເຖິງທອງແລ້ວເດີ ພວກຂ້ອຍເຮັດໄດ້ອັນນັ້ນໄດ້. ບໍ່ເຫັນບໍ່ຜູ້ເຖົ້າມາເຕັມຫ້ອງການ ມາສຸດສາຍຫູສາຍຕາ ມາຟັງປະທານນັ້ນປະທານນີ້ເວົ້າ ກໍມີແຕ່ຂອງປອມທັງນັ້ນທ່ານເອີຍ. ກັບເມືອໄປເຮັດອັນເກົ່າ ມັນບໍ່ໄດ້ຫຍັງດອກ. ອັນຢູ່ໃນບ້ານອັນນີ້ນີ້ນາ ເຂົາບໍ່ເອີ້ນກັນມາຊຸມນຸມມາອີ່ຫຍັງເກາະ ສຳມະນາສຳມະເນີອີ່ສັງດອກ ເຂົາກໍເຮັດວຽກຂອງເຂົາຕ່າງຫາກ ເຂົາບໍ່ເສຍເວລາຮອດຊົ່ວໂມງໜຶ່ງ. ເຂົາບໍ່ເສຍ ມັນເສຍຜົນປະໂຫຍດຂອງຊາດເຂົາ. ອັນນີ້ນີ້ ໂອ້ຍ ກໍຍັງວ່າຢູ່ທາງແຕ່ເຮັດແຕ່ປອມ ບໍ່ອັນນັ້ນ ທາງ ສປປ ລາວ ກໍມີແຕ່ປອມໆເບິດທ່ານ. ເຮົາກໍຈັ່ງເອົາມາເວົ້າຂອງປອມມາເວົ້າເນາະທ່ານເນາະ. ຄັນວ່າເວົ້າເລື່ອງຂອງປອມກໍຢາກເພີ່ມເຕີມໜ້ອຍໜຶ່ງເນາະ. ເຮົາມາເບິ່ງນຳແດ່ ລິເລີ່ມທີ່ຂອງປອມ ລິເລີ່ມເຂົ້າມາກໍແມ່ນການປອມໂຕເຂົ້າມາຂອງຫວຽດນາມອີກເນາະ. ເຮົາໃຜກໍຮູ້ຈັກນຳກັນວ່າຄືໄກສອນນະ ຄັນເວົ້າແລ້ວຊື່ໜຶ່ງກໍງຽນໄກຊົງ ມາປ່ຽນຊື່ວ່າໄກສອນ ເຮົາກໍຮູ້ຈັກນະ. ສອງມາເພິ່ນກໍມີການເຊັນສັນຍາກັນລະຫວ່າງຫວຽດນາມຕໍ່ຫວຽດນາມ ເຊັນກັນແບບປອມໆອີກ. ໂຕນີ້ກໍເປັນສິ່ງໜຶ່ງທີ່ປອມແປງໃນ ບາດໃນປັດຈຸບັນທີ່ຜ່ານມາໃນຊ່ວງ 40 ກວ່າປີ ຈະມາເຖິງປັດຈຸບັນນີ້ ຂອງປອມລະບາດຢູ່ໃນລາວຄືແນວໃດ? ການສຶກສາໃບປະກາສະນີຍະບັດ ກໍເຮັດກັນປອມໆ ລະບາດກັນມາ ທັກທ້ວງກັນມາວ່າຫຼາຍພັນຄົນອີກ. ໃບຕາດິນອີກ ກໍມາເວົ້າກັນປອມແປງໃບຕາດິນອີກ. ກໍພະນັກງານທີ່ແລ່ນຢູ່ວຽກງານຢູ່ໃນປະເທດອີກ ກໍມີການປອມອີກ ມີຊື່ຢູ່ໃຕ້ຢູ່ເໜືອ ຢູ່ແຂວງນັ້ນແຂວງນີ້ ກໍປອມແປງກັນໄປອີກລະ. ສິ່ງທີ່ມັນປອມເກີດຂຶ້ນໃນບ້ານເຮົານີ້ ມັນລະບາດຕັ້ງແຕ່ພັກລັດ ຜູ້ນຳພາ ເປັນຜູ້ເຮັດຜູ້ທຳ ພໍ່ແມ່ພີ່ນ້ອງ ມາເບິ່ງໂລດ. ແຕ່ພັກລັດເອງເພິ່ນເວົ້າກັນວ່າກັນ ເຮັດກັນປອມໆ ລິເລີ່ມມາແຕ່ໃນເລື່ອງເບື້ອງຕົ້ນຂອງເພິ່ນ. ແຕ່ວ່າເມື່ອລູກຫຼານຂອງພວກເຮົານີ້ ຄົນຕ່າງປະເທດບໍ ຫຼືວ່າລູກຫຼານຂອງເຮົາຢູ່ເມືອງໄທບໍ ໃນພາວະຄັບຂັນທີ່ນ້ຳຖ້ວມເມືອງໜຶ່ງນີ້ ເຂົາເຈົ້ານຳເຄື່ອງສິ່ງຂອງໄປ ລັກລອບໄປໃຫ້ພີ່ໃຫ້ນ້ອງບໍ ໃຫ້ຄົນໃນບ້ານດຽວກັນບໍ ໃຫ້ຄົນໃກ້ຊິດບໍ ເພິ່ນຈັບຕາມອງ ວ່າສິ່ງເຫຼົ່ານີ້ມາແຕ່ໃສ ມັນເປັນໃຜໃຫ້ ໃຜຊື້ຂອງເຫຼົ່ານີ້ມາຈາກຕ່າງປະເທດບໍ ເງິນການຊ່ວຍເຫຼືອນີ້ມາແຕ່ໃສ ສິ່ງເຫຼົ່ານີ້ເພິ່ນຊອກຄົ້ນດີ ແຕ່ວ່າເລື່ອງບັນຫາພາຍໃນຂອງພັກລັດ ປ້ອມໆ ບໍ່ເອົາ. ແນວທີ່ວ່າມັນບັນຫາທີ່ມາເຮັດໃຫ້ປະເທດຊາດບ້ານເມືອງລົ້ມຈົມ ເພິ່ນບໍ່ຖືເປັນພາວະອັນຄັບຂັນ ເພິ່ນບໍ່ຖືວ່າພາວະອັນສຳຄັນຄວນແກ້ໄຂ ແຕ່ວ່າເພິ່ນມາເບິ່ງລູກຫຼານຂອງພວກເຮົາທີ່ນຳສິ່ງຂອງ ເອົາເງິນທອງຕ່າງໆ ໄປຍື່ນຜູ້ທີ່ຕົກທຸກໄດ້ຍາກໃນໄພນ້ຳຖ້ວມຕ່າງໆ ແລ້ວເພິ່ນຈັບຕາມອງເບິ່ງ ນຳເບິ່ງ ມາແຕ່ໃສ ໃຜເປັນໃຜ ເງິນນີ້ມາໄດ້ວິທີໃດ ການຊ່ວຍເຫຼືອນີ້ໃຜເປັນຜູ້ຊຸກຍູ້. ໂອ້ ເຖິງໃນສະພາບການຂະໜາດນີ້ລະ ທີ່ແນວຄິດແບບປອມໆ ທີ່ພາກລັດສອນຊີວິດຄວາມເປັນຢູ່ຂອງຄົນລາວຂອງພວກເຮົາຢູ່ໃນປະເທດ ໃນທີ່ສຸດແລ້ວເຮົາຈະຮູ້ຈັກວ່າປະເທດລາວນີ້ມັນອາດຈະເປັນສື່ປອມອັນໃດອັນໜຶ່ງ ແຕ່ໃນເບື້ອງຫຼັງຂອງສື່ລາວ ເຂົາວ່າປະເທດລາວ ມັນອາດຈະແມ່ນສື່ໜຶ່ງຕ່າງຫາກ ພໍ່ແມ່ພີ່ນ້ອງ ຖ້າເບິ່ງນຳກັນເນາະ ເອື້ອຍ. ເຈົ້າ ປອມເໝິດເນາະທ່ານເນາະ ປຽບເໝືອນໄສ້ອົ່ວນີ້ແຫຼະ ອີ່ຕູສິງໄຄ ຍັດຢູ່ໃນໄສ້ອົ່ວ ມີແຕ່ເຈັກແຕ່ແກ້ວທັງນັ້ນ ສົມມຸດວ່າ ຜັກບົ່ວສິງໄຄບໍ ເຈົ້າ ໝາກເຜັດເພິດ ແມ່ນຢູ່ແຕ່ກີ້ ມີສິງໄຄ ມີອັນນັ້ນ ມັນອາດຈະຍັດອັນອື່ນອີກໃສ່ໄສ້ອົ່ວ ກໍເອີ້ນວ່າໄສ້ອົ່ວລາວ ເຈົ້າ ນະທ່ານ ມັນຊິເປັນຄືແນວນັ້ນ ມີແຕ່ຂອງປອມໆ ນອກຈາກປອມໆ ຊຸມນັ້ນແລ້ວລະ ຍັງປອມລາຍງານທ່ານ ເຂົາເອີ້ນວ່າລາຍງານດອກໄມ້ ເຈົ້າ ໄປປອມຮອດຢູ່ໃນສະຫະປະຊາຊາດ ໄປເຮັດດອກໄມ້ແຕ່ຢູ່ພຸ້ນຫັ້ນນະ ເຈົ້າ ຢາກໃຫ້ພີ່ນ້ອງກໍບໍ່ເວົ້າທັບຖົມເພິ່ນດອກເນາະ ກະຄວາມຈິງເອົາອອກມາຕີແຜ່ ເຈົ້າ ເລື່ອງປອມ ຢາກເວົ້າຕໍ່ໄປໜ້ອຍໜຶ່ງ ສຽງຈົ່ມຈາກປະຊາຊົນລາວ ວ່າປາກຊິຈີກນະວ່າຊັ້ນ ສຽງອັນນີ້ ລົດໃຫຍ່ຕຳລົດນ້ອຍ ແລ້ວແລ່ນໜີຫັ້ນນະ ມັນເປັນອັນໃດ ຂ້າພະເຈົ້າເຮົາກໍພົບເຫັນ ແລ້ວກໍເລີຍຕີໃສ່ ຢາກເວົ້າໜ້ອຍໜຶ່ງ ເຈົ້າ ທ່ານເຕັກນິກສຽງ ວ່າແນວໃດ ມັນເປັນຂໍ້ຄວາມບໍ່ ຂ້າພະເຈົ້າຊິອ່ານ ຄັນເປັນອັນນັ້ນ ເປັນໜ້ອຍໜຶ່ງດອກ ອຸທາ ເຈົ້າ ທາງການເບິ່ງແດ່ ເປັນຫຍັງຈັ່ງວ່າມີຕັ້ງແຕ່ອັນນັ້ນແທ້ນະ ເຈົ້າ ຕຳແລ້ວ ຕຳແລ້ວ ອີ່ຫຍັງເກາະ ລົດໃຫຍ່ຫຼົບໜີໄປ ອັນນີ້ແມ່ນຂອງທຳມະດາຂອງເມືອງລາວ ຕຳແລ້ວກໍໜີ ຕາຍແລ້ວກໍຕາຍຄາຖະໜົນຢູ່ຊື່ໆຫັ້ນນະ ອັນນີ້ເຂົາເອົາອອກມາ ປະຈານ ປະຈານການບໍລິຫານຂອງຕຳຫຼວດລາວ ມັນບໍ່ແມ່ນປະເພນີ ມັນບໍ່ແມ່ນຄວາມເຄີຍຊິນໃດ໋ ຊີວິດນີ້ ມັນບໍ່ແມ່ນຢູ່ນຳຄວາມເຄີຍຊິນໃດ໋ ມັນເປັນຂອງແທ້ລະ ຕະຫຼອດຮອດຈັ່ງຊີ້ ຊີວິດນອກຈາກຂອງປອມລະ ການຂັບຂີ່ ການໄປມາ ການຂີ່ລົດຕາມທ້ອງຖະໜົນ ມັນກໍບໍ່ປອດໄພ. ຂ້າພະເຈົ້າຊິອ່ານໜ້ອຍໜຶ່ງ ປາກຈົນຈີກ ມັນວ່າ ປະຊາຊົນລາວວ່າປາກຈົນຈີກ ລົດຈັກຕຳທ້າຍລົດໃຫຍ່ແລ້ວ ລົດໃຫຍ່ຫຼົບໜີເນາະ ເກີດຂຶ້ນວ່າວັນທີ 13 ຄືມື້ນີ້ນີ້ ພົບເຫັນສຸກເສີນແຈ້ງ 1624 ເບີດຽວໃນນະຄອນຫຼວງວຽງຈັນ ທ່ານສາມາດບໍລິຈາກເຂົ້າບັນຊີ ອັນນີ້ແມ່ນເຫັນຄົນຕຳແລ້ວກໍຫຼົບໜີເປັນອັນນັ້ນ ດັ່ງນັ້ນ ໜ່ວຍກູ້ໄພນະຄອນຫຼວງຈຶ່ງອອກກວດສອບ ພົບເຫັນຜູ້ບາດເຈັບໜຶ່ງຄົນເປັນເພດຊາຍ ເຊິ່ງມີອາການສົບຈີກ ແຜໃຫຍ່ ແລະ ມີບາດແຜຖະຫຼອກຕາມ ອັນນີ້ແມ່ນຂອງທຳມະດາ ແຕ່ຕຳຫຼວດອັນນັ້ນ ຕຳຍັງຈົກ ຍັງຫຼົບໜີທ່ານ ມັນເປັນການ ກົດໝາຍບໍ່ເອົາ ເອົາເລື່ອງບໍ່ໄດ້ທ່ານ ຖ້າແມ່ນຢາກເອົາເລື່ອງກໍເອົາເງິນໃຫ້ຕຳຫຼວດສືບ ຈັ່ງໄດ້ ຕາຍຟຣີ ເຈັບຟຣີ ເບິດຄູ່ອັນລະທ່ານ ຄັນບ້ານເມືອງຊິເປັນຈັ່ງຊີ້ ເຮົາເອີ້ນວ່າສະຫງົບບໍ່? ເຮົາເອີ້ນວ່າຊິຕາຍໃຈໃຫ້ພັກລັດບໍລິຫານປະເທດບໍ່? ຫັ້ນນະ ເນາະ ທ່ານເນາະ ທ່ານເວົ້າເບິ່ງວ່າມັນເປັນຈັ່ງໃດ ປະຊາຊົນຊິຄິດຈັ່ງໃດ ຈິດໃຈຫັ້ນນະ. ເຈົ້າ ເລື່ອງອຸບັດຕິເຫດທາງຖະໜົນເນາະ ການໃຊ້ລົດຍົນພາຫະນະຕ່າງໆ ທີ່ໃນປັດຈຸບັນນີ້ເຮົາກໍຮູ້ເຫັນນຳກັນ ການທີ່ວ່າວັດຖຸນິຍົມ ການລະບາດ ການໃຊ້ຍົນຍານພາຫະນະໃນທ້ອງຖະໜົນທີ່ເກີດອຸບັດຕິເຫດຕ່າງໆ ທີ່ພວກເຮົາຮຽນຮູ້ນຳກັນ ວັນຕໍ່ວັນ ມື້ຕໍ່ມື້ ບັນຫາຕໍ່ບັນຫາ ໃນສະພາບການທີ່ມັນເກີດຂຶ້ນເນາະ ແລະ ເຮົາດຶງພໍ່ແມ່ພີ່ນ້ອງຍ້ອນຄືນຫຼັງໜ້ອຍໜຶ່ງ ທີ່ວ່າຜູ້ສຳຄັນຂອງພັກລັດ ຫົວໜ້າຜູ້ສຳຄັນຜູ້ໜຶ່ງ ທີ່ຕຳແລ້ວກໍໂຄມແກ່ລົດໄປເກືອບວ່າສາມສີ່ບລັອກເນາະ ໂດຍເພິ່ນສະແດງວ່າເພິ່ນບໍ່ຮູ້ບໍ່ເຫັນວ່າແມ່ນຫຍັງເກີດຂຶ້ນ ແລະ ໃນທີ່ສຸດເພິ່ນກໍວ່າເຫັນລົດຄັນໜຶ່ງແລ່ນຕັດໜ້າ ເພິ່ນກໍເລີຍຢຸດມາເບິ່ງ. ໃນຄວາມມຶນເມົາໃນການທີ່ວ່າພະນັກງານຜູ້ສຳຄັນຂອງພາກລັດ ອອກມາປະຕິເສດວ່າບໍ່ຮູ້ ບໍ່ເຫັນ ບໍ່ຈັກ ບໍ່ເຂົ້າໃຈວ່າສິ່ງເຫຼົ່ານີ້ເກີດຂຶ້ນຄືແນວໃດ, ແຕ່ວ່າມີປະຊາຊົນຄົນຜູ້ດີຜູ້ໜຶ່ງທີ່ວ່າພະຍາຍາມຊ່ອຍລັດ ແລ້ວກໍຢຸດລົດຄັນນັ້ນ ໃນມາຮູ້ສຶກແລ້ວວ່າຜູ້ກ່ຽວເປັນພາກລັດຜູ້ສຳຄັນອັນໜຶ່ງ ໃນການຜູ້ບໍລິຫານໃນປະເທດຊາດ ເຈົ້າໜ້າທີ່ຜູ້ສຳຄັນ. ກໍຕົວນີ້ລະ ເຮົາມາຖາມນຳກັນ. ບັດນີ້ສະພາບການທີ່ມັນເກີດຂຶ້ນ ເລື່ອງການໃນທ້ອງຖະໜົນ ທີ່ມັນຕຳແລ້ວໜີ ຢຽບຕາຍແລ້ວບໍ່ຮັບຜິດຊອບ ກໍມີຫຼາຍໆອຸບັດຕິເຫດທີ່ມັນເກີດຂຶ້ນ. ລະເຮົາມາຖາມທາງດ້ານກົດໝາຍ ເຈົ້າໜ້າທີ່ຜູ້ຄ້ຳປະກັນໃນການໃຫ້ຄວາມປອດໄພໃນທ້ອງຖະໜົນມັນຄືແນວໃດ? ບໍ່ແມ່ນວ່າຄົນຂັບລົດຈັກມາ ມາຫຼຽວເບິ່ງແລ້ວເປັນຕາຊິໄດ້ເງິນ ແລ້ວກໍຢຸດຖາມຫັ້ນຖາມນີ້ ແລ້ວກໍໃນທີ່ສຸດ ຄັນເອົາໜັງສືຄົບ ເຂົາວ່າຢາກຂໍເງິນຄ່ານ້ຳຄ່າໃນນີ້ ມັນບໍ່ແມ່ນແນວນັ້ນ. ທາງດ້ານກົດໝາຍ ເຮົາມາເບິ່ງກັນຄວາມປອດໄພ ການໃຊ້ທ້ອງຖະໜົນຮ່ວມກັນ ທັງລົດຈັກ ລົດຖີບ ລົດໃຫຍ່ ແລ້ວກໍການທີ່ຊົນລະວົນກັນ ແລ້ວເຮົາເບິ່ງຊິຈັດແປງໃຫ້ຄົນເຮົານັ້ນເຂົ້າໃຈໃນການໃຊ້ທ້ອງຖະໜົນຮ່ວມກັນ ຫຼືການໃຊ້ຊີວິດຮ່ວມກັນ ທີ່ຊິໃຊ້ຍານພາຫະນະ ເຮົາຄວນເຮັດຄືແນວໃດ? ບັດນີ້ເຮົາມາກັບຄືນມາໃນຕ່າງປະເທດ ເຂົາເຮັດໄດ້ ມີການສິດສອນການທີ່ເຄົາລົບນັບຖືກົດໝາຍບໍ ກົດຈະລາຈອນບໍ ການໃຜທີ່ມີສິດໄປກ່ອນ ໃຜທີ່ຕັ້ງຊິລໍຖ້າ ການທີ່ລໍຖ້າໄຟທີ່ມັນປ່ຽນບໍ ມັນຄວນເຮັດແນວໃດ? ຄົນສັນຈອນເດີນຂ້າມທາງຄວນມີສິດເດີນໃນເວລາໃດ? ລົດຄວນຢຸດໃນວິທີໃດ? ຖ້າເກີດອຸບັດຕິເຫດຄວນຈະເຮັດຄືແນວໃດ? ແນວນີ້ໃນຕ່າງປະເທດເຂົາເຮັດກັນ. ແລ້ວມາເບິ່ງເລື່ອງພາກລັດທີ່ໃນບໍລິຫານປະເທດທີ່ຜ່ານມາ 40 ກວ່າປີ ເພິ່ນບອກວ່າປະເທດເພິ່ນຫາກະໄດ້ເອກະລາດ ຫາກະເຕີບໂຕ ຫາກະສ້າງຄວາມຈະເລີນໃຫ້ປະເທດ ແຕ່ວ່າທັງຍັງບໍ່ຕຽມພ້ອມໃນທາງດ້ານກົດໝາຍຕ່າງໆ ການຄຸ້ມຄອງອື່ນໆ ເພິ່ນວ່າເວົ້າເຖິງ. ນີ້ກໍໜ້າເສົ້າໃຈທີ່ພາກລັດມາອ້າປາກວ່າ ປາກໜຶ່ງເພິ່ນເວົ້າວ່າປະເທດລາວຈະເລີນ ມີຄວາມປອດໄພ ແລ້ວກໍຈະພົ້ນທຸກໃນປີ 2020. ຂ້າພະເຈົ້າກໍນັ່ງຝັນຢູ່ວ່າ ເອ ມັນຊິເອົາຫຍັງມາຫຼຸດພົ້ນຈາກຄວາມທຸກຍາກໃນອະນາຄົດ? ນີ້ເລື່ອງບັນຫາພຽງແຕ່ໃຊ້ຊີວິດຮ່ວມກັນໃນທ້ອງຖະໜົນ ທີ່ຫຼາຍຄົນ ໂດຍສະເພາະແລ້ວກໍແມ່ນພາກລັດ ຈຳພວກທີ່ມີອິດທິພົນອຳນາດຕ່ຳແລ້ວນີ້ ບໍ່ຢາກຮັບຜິດຊອບ. ນີ້ລະ ຍາເອື້ອຍ. ອັນນັ້ນແຫຼະທ່ານ ການສັນຈອນທີ່ບໍ່ປອດໄພເນາະ ກະລູກເລັກເດັກແດງໄປໂຮງຮ່ຳໂຮງຮຽນ ມັນກໍອຶກກະທຶກຢູ່ໃນຫັ້ນແຫຼະທ່ານ. ລົດກໍລົດຫຼາຍ ຫົນທາງກໍຫົນທາງເນາະ ກໍແຖມບໍ່ນັບຖືກົດຈະລາຈອນ ມີຕຳຫຼວດກໍອາໄສບໍ່ໄດ້ ມີເຈົ້າໜ້າທີ່ລັດກໍອາໄສບໍ່ໄດ້. ເພິ່ນໄປວົນນຳອັນໃດເຮົາບໍ່ຈັກ. ຄັນວ່າທອງລຸນບໍ່ ກໍໄປແຕ່ຮ່າໂນ້ຍ ໄປປາກແກ້ວໄຊແກ້ວ. ຄົນລາວແທ້ໆ ເປັນນາຍົກແທ້ໆ ໄປປາກແກ້ວໄຊແກ້ວ ໄປເປັນລຳຍົນ ເຊັນສັນຍາອັນນັ້ນ ເຊັນສັນຍາອັນນັ້ນ ແມ່ນທີໜຶ່ງຂອງເພິ່ນ. ແລ້ວເພິ່ນວຽກບ້ານການເມືອງໃຫ້ປະຊາຊົນຢູ່ເຢັນເປັນສຸກນີ້ ເພິ່ນບໍ່ວົນທ່ານ. ອັນນ່າ ວົນນຳການລົງທຶນປະເທດນັ້ນປະເທດນີ້ ເອົາໄປເອົາມາ ອີຕາທອງລຸນກໍເສຍຄົນຄືກັນ. ເຈົ້າ. ຜັດວັນປະກັນພຸ້ງ ບໍ່ມີຫຍັງເປັນທີ່ແນ່ນອນ. ອັນນ່າ ຮອດບໍ່ສົນໃຈອີ່ສັງ ປານນັ້ນຍັງໄດ້ເປັນຂວັນໃຈປະຊາຊົນ ຄົນລາວວ່າ ມັນແມ່ນບໍ່? ເຮົາຢາກຖາມ. ເຈົ້າ. ຕັ້ງອັນໃດກໍປອມນະທ່ານເນາະ. ເຈົ້າ. ເຈົ້າກໍປອມ ຂ້ອຍກໍປອມ ໄດ້ປອມໜ້າໃສ່ກັນ. ໂຕຈິງໄດ້ບໍ່ມີ. ເອົາຕັ້ງແຕ່ອັນນັ້ນ ຮອດເສດຖະກິດທ່ານ ເລື່ອງເສດຖະກິດໃນປະຊາຊົນ ມີແຕ່ປອມທັງນັ້ນ ມີແຕ່ເວົ້າປອມ. ລາຍງານກໍລາຍງານປອມ ເຮັດແຕ່ປອມໆໃສ່ກັນ ກໍເລີຍເປັນແນວນີ້. ຄວາມຫຍຸ້ງຍາກຢູ່ໃນອັນເມືອງລາວນີ້ ມັນຫຍຸ້ງພິລຶກພິລັງອີ່ຫຼີໃດ໋. ກໍຍັງວ່າ ອັນເລື່ອງຕຳແລ້ວໜີນີ້ ມັນບໍ່ແມ່ນຂອງທຳມະດາເດ້. ຄັນແມ່ນຢູ່ນີ້ນີ້ ເຂົາຍຶດແບັກນີ້ ເຂົາຈັບເຂົ້າຄຸກເຂົ້າຄອກ. ອັນນັ້ນນະ ຄັນລູກຜູ້ໃຫຍ່ລະຫຼົບໜີໄດ້ ທ່ານ ວິດອີ່ຫຼີນີ້. ຕາຍກໍຕາຍລະ ຫຼາຍຄົນ. ສະນັ້ນສະຖິຕິໃນບໍ່ຮອດປີສ່ຳໃດທ່ານ 6 ເດືອນ 5 ເດືອນຫຼັງ 600 ປາຍຕາຍ. ວ້າວ. ຮ້າຍກວ່າທະຫານຕາຍຕອນເສິກສົງຄາມຍິງກັນທ່ານ. ກວ່ານັ້ນອີກໄດ໋ ຄົນຕາຍໃນທ້ອງຖະໜົນ. ປານນັ້ນຍັງວ່າເອົາມາເປັນບັນຫາໃຫຍ່. ອັນນ່າ ມັນກໍຊິເວົ້າຕິ ເຈົ້າບໍ່ຢາກຕາຍ ເຈົ້າກໍຫຼີກເອົາ ບໍ່ ຫຼືຈັ່ງໃດ? ຖະໜົນຫົນທາງຫັ້ນ ມັນກໍບໍ່ເປັນຕາອັນນັ້ນຢູ່ແລ້ວ ຢູ່ໃນບ້ານ ມັນບໍ່ເປັນຕາໄປຕາມາ ເປັນຕາຂາຍໜ້າປະເທດອື່ນ. ປານນັ້ນລະ ໂອ້ຍ ມີແຕ່ຄົນຊ່ວຍເຫຼືອ ການປູກສ້າງອັນໃດ ເຮົາກໍເວົ້າຂຶ້ນມາຫຼາຍນະ ມັນບໍ່ໄດ້ມາດຕະຖານ ມັນກໍກິນກັນໄປ ມີແຕ່ລູກພັກລູກລັດ ຄືລູກທອງສິງຈັ່ງຊີ້. ກໍຈັ່ງໄດ້ສຳປະທານ ທ່ານ ສຳປະທານແລ້ວກໍເອົາເງິນໜີໂດຍຫົນທາງບໍ່ເບິ່ງ ຫົນທາງບໍ່ແລ້ວ ແລ້ວແດ່ບໍ່ແລ້ວແດ່ ກໍໃຊ້ໄປປີໜຶ່ງສອງປີກໍແລ້ວ ແລ້ວໄດ້ເຫັນນະ ເຫັນແຕ່ຂີ້ຕົມ ຢາງກໍຈັກໄປໃສ ຂີ້ຫີນກໍຈັກຢູ່ ອັນນັ້ນລູກທອງສິງເຮັດ ເປັນຮອດລັດຖະມົນຕີກະຊວງໂຍທາເນາະ ກໍຈັ່ງມັນລະປອມໆໃສ່ກັນເບິດ ໂອ້ຍ ຢ່າວ່າເຖື່ອນເນາະ ກໍຢາກໃຫ້ທ່ານເຕັກນິກສຽງໄປຂໍ້ເສດຖະກິດພິເສດເນາະ ມັນມີຄືແນວໃດ ເຈັກຈີນຫີນຫໍ່ ມັນປະຕິບັດກັບກົດໝາຍຂອງເພິ່ນແນວໃດ ກົດໝາຍການລົງທຶນຂອງອັນນີ້ ມັນສາມາດເປັນຕາອັນນີ້ແທ້ ເສດຖະກິດພິເສດນີ້ ບໍ່ແມ່ນທີ່ມີແຕ່ບໍ່ເຕັນຢູ່ຫຼວງນ້ຳທາເດີ ມັນມີ 108 ຢູ່ໃນເມືອງລາວ ມັນເປັນຄືແນວໃດ ມັນຄືມັນເປັນຈັ່ງຊີ້ ປະເທດຊາດນີ້ນະ ຢາກໃຫ້ ກໍຂ້າພະເຈົ້າຊິມາສົນທະນາກັບທ່ານພິທີກອນອີກເນາະ ເລື່ອງເສດຖະກິດພິເສດຂອງ RFA ເອົາລົງ. ບໍລິສັດຈີນທີ່ເປັນເຈົ້າຂອງເຂດເສດຖະກິດພິເສດບໍ່ເຕັນ ແຂວງຫຼວງນ້ຳທາ ເຂັ້ມງວດ ເຮັດໃຫ້ເຈົ້າໜ້າທີ່ທາງການລາວບໍ່ສາມາດເຂົ້າໄປກວດກາໃນເຂດເສດຖະກິດນັ້ນໄດ້ງ່າຍເທົ່າທີ່ຄວນ. ແມ່ນແຕ່ຈະຂໍຂໍ້ມູນກ່ຽວກັບການລົງທຶນໃນແຕ່ລະປີກໍຍັງບໍ່ໄດ້. ຕາມຄຳເວົ້າຂອງເຈົ້າໜ້າທີ່ພະແນກແຜນການ ແລະ ການລົງທຶນແຂວງຫຼວງນ້ຳທາ ຕໍ່ວິທະຍຸເອເຊຍເສລີ ໃນມື້ວັນທີ 9 ຕຸລານີ້. ສ່ວນຫຼາຍຜູ້ພັດທະນາຢາກປະຕິເສດວ່າເຂົາບໍ່ຢາກເຮັດວຽກຮ່ວມເຮົາ ບໍ່ຢາກໃຫ້ຂໍ້ມູນເຮົາຫັ້ນນະ. ສິ່ງສຳຄັນກໍແມ່ນຈະເຮັດຫຍັງ ກໍແມ່ນລົງທຶນແນວໃດ ກໍແມ່ນຜູ້ພັດທະນາເປັນຜູ້ຮັບຮອງ. ເຮົາເປັນຜູ້ມີແຕ່ວ່າເຮັດເອກະສານໃຫ້ຖືກຕ້ອງຊື່ໆ. ທ່ານເວົ້າວ່າ ເຈົ້າໜ້າທີ່ທາງການລາວ ມີໜ້າທີ່ພຽງແຕ່ເຮັດເອກະສານໃຫ້ບໍລິສັດທີ່ຈະເຂົ້າມາສຳຫຼວດເພື່ອລົງທຶນໃນເຂດເສດຖະກິດພິເສດບໍ່ເຕັນເທົ່ານັ້ນ, ແຕ່ບໍ່ມີສິດເຂົ້າໄປກວດກາ ແລະ ເອົາຂໍ້ມູນໃດໆມາເຜີຍແຜ່ໃຫ້ສື່ມວນຊົນໄດ້ ຫາກບໍ່ໄດ້ຮັບອະນຸຍາດຈາກທາງບໍລິສັດທີ່ເປັນເຈົ້າຂອງເຂດເສດຖະກິດພິເສດນັ້ນກ່ອນ. ມາເຖິງປັດຈຸບັນ ມີນັກທຸລະກິດພາຍໃນ ແລະ ຕ່າງປະເທດ ທີ່ບໍ່ແມ່ນຄົນຈີນ ເຂົ້າມາລົງທຶນໃນເຂດເສດຖະກິດນັ້ນບໍ່ເຖິງ 10 ສ່ວນຮ້ອຍ, ໃນຂະນະທີ່ລັດຖະບານລາວພະຍາຍາມປັບປຸງກົດໝາຍ ຊຶ່ງຈະຫຼຸດພາສີອາກອນລົງ 50 ສ່ວນຮ້ອຍ ເປັນເວລາ 5 ປີ ຫາ 10 ປີ ໃຫ້ບໍລິສັດທີ່ຈະເຂົ້າມາລົງທຶນ, ແຕ່ການລົງທຶນນັ້ນກໍຍັງບໍ່ເພີ່ມຂຶ້ນ. ບໍລິສັດທີ່ຕ້ອງການມາສຳຫຼວດເພື່ອລົງທຶນໃນເຂດເສດຖະກິດແຫ່ງນີ້ ຕ້ອງໄດ້ເຮັດໜັງສືເຖິງເຈົ້າຂອງເຂດເສດຖະກິດນັ້ນກ່ອນ, ດັ່ງທີ່ທ່ານກ່າວວ່າ. ຄັນບໍ່ມີລາຍລັກອັກສອນເຂົ້າໄປແລ້ວ ເຂົາເຈົ້າຈະບໍ່ຕ້ອນຮັບໃນການເຮັດວຽກຮ່ວມນຳປານໃດຫັ້ນນະ. ກໍມີຢູ່ນັກລົງທຶນພາຍໃນ ແລະ ຕ່າງປະເທດ ເຂົາເຈົ້າກໍລົງມາ ເຂົາກໍສຳຫຼວດ ເຂົາກໍເບິ່ງ, ສ່ວນຫຼາຍແມ່ນຄົນຈີນ. ແຕ່ເຖິງຢ່າງໃດກໍຕາມ, ເວົ້າເຖິງເຂດເສດຖະກິດພິເສດບໍ່ເຕັນແດນງາມ, ເມື່ອເດືອນກໍລະກະດາທີ່ຜ່ານມາ, ທາງແຂວງຫຼວງນ້ຳທາກໍໄດ້ໄປກວດຍຶດປ້າຍລົດປອມ 149 ຄັນ ທີ່ມີທັງປ້າຍລົດລັດ ແລະ ປ້າຍລົດວິສາຫະກິດ ຊຶ່ງຊາວຈີນເປັນເຈົ້າຂອງ. ນອກຈາກນັ້ນກໍຍັງກວດພົບເອກະສານປອມການເສຍພາສີ ເພື່ອຫຼີກລ່ຽງການເສຍພາສີລົດນັ້ນນຳດ້ວຍ. ເຂດເສດຖະກິດພິເສດທີ່ບໍລິສັດຈີນສຳປະທານຈາກລັດຖະບານ ສປປ ລາວ ແຫ່ງນີ້ ມີກຳນົດ 50 ປີ ໃນເນື້ອທີ່ 1,640 ເຮັກຕາ, ມູນຄ່າການລົງທຶນ 500 ລ້ານໂດລາສະຫະລັດ, ຊຶ່ງໄດ້ເລີ່ມພັດທະນາມາຕັ້ງແຕ່ປີ 2003. ເຮົາມາເວົ້າເລື່ອງສະພາບການທີ່ເສດຖະກິດພິເສດ ແລະ ກໍຢາກຍົກຂຶ້ນມາເປັນປະເດັນອັນໜຶ່ງກັບພີ່ກັບນ້ອງທີ່ຮັບຊົມຮັບຟັງລາຍການໃນຂະນະນີ້ເນາະ ວ່າເລື່ອງການວ່າເສດຖະກິດພິເສດ ຄຳວ່າພິເສດມັນເຈາະຈົງເຖິງບົດບາດຄືແນວໃດ? ມັນມີຄວາມສຳຄັນຄືແນວໃດ ຄຳວ່າພິເສດ? ຫຼືວ່າເປັນການທີ່ວ່າເມື່ອເຊັນສັນຍາວ່າຮັບຮອງແລ້ວ ແຕ່ຄົນລາວ ຫຼືວ່າພາກລັດໄດ້ເບິດສິດໃນການ ຄົນລາວ ຫຼືວ່າພາກລັດນີ້ເບິດສິດໃນການທີ່ຈະໄປທັກທ້ວງ ໄປຮູ້ ໄປເຫັນ ໄປຈັກ ໄປເຂົ້າໃຈໃນສະພາບການ ການເຮັດໃນເສດຖະກິດພິເສດບໍ່? ການວ່າເສດຖະກິດພິເສດນີ້ມັນມີຫຍັງແດ່? ແມ່ນການຂຸດຄົ້ນບໍ່ແຮ່ບໍ່? ສຳປະທານເຂື່ອນຕ່າງໆບໍ່ ທີ່ມີເລາະ ທີ່ໂຄງການ 100 ກວ່າເຂື່ອນບໍ່? ຫຼືວ່າບຶງທາດຫຼວງບໍ່? ຫຼືວ່າມະຫາວິທະຍາໄລສີພັນດອນ ທີ່ລວມຢູ່ດ້ວຍໃນເລື່ອງຄຳວ່າ ເສດຖະກິດພິເສດ. ເຮົາມາເວົ້າເຖິງວ່າທີ່ເຈົ້າຂອງຂອງເສດຖະກິດພິເສດນີ້ ທີ່ບົ່ງບອກວ່າຄົນລາວເຮົາບໍ່ມີສິດ ຫຼືວ່າພະນັກງານພັກລັດຜູ້ສຳຄັນບໍ່ສາມາດທີ່ເຂົ້າໄປກວດກາຂຸດຄົ້ນບໍ່ ຫຼືວ່າຊອກຫາໃນຫຼັກຖານຫຼັກການໃດການໜຶ່ງໃນການເຂົ້າມາເຮັດສຳປະທານຂອງເສດຖະກິດພິເສດ. ແລະ ເຮົາມາຫຼຽວເບິ່ງນຳກັນໃນຈຳນວນເສດຖະກິດພິເສດທີ່ພາກລັດເຊັນໃຫ້ໂຄງການຂອງຕ່າງຊາດເປັນຜູ້ມາຮັບສຳປະທານ. ເນື້ອທີ່ແຜ່ນດິນທີ່ຄົນລາວເຮົາມີນະ ມັນຊິອີກໂຄງການໜຶ່ງ ແບບວ່າເພິ່ນເວົ້າປະກາດໃນເມື່ອກ່ອນ ໂຄງການທີ່ຈະອອກມານີ້ຫຼາຍພັນໂຄງການ. ແລະ ເຮົາມາສຳນຶກນຳກັນໃນພຽງຕັ້ງແຕ່ວ່າບັນຫາມັນລິເລີ່ມເກີດຂຶ້ນໃນເສດຖະກິດພິເສດຢູ່ໃນບໍ່ເຕັນ ທີ່ພະນັກງານພາກລັດນີ້ບໍ່ມີສິດທິໃນທີ່ເຂົ້າໄປເວົ້າຫຍັງ ໄປທັກທ້ວງ ໄປເວົ້າເຖິງສະພາບການບັນຫາຫຍັງຕ່າງໆ. ພາກລັດໄດ້ຖືກເຕະກົ້ນອອກຈາກພື້ນທີ່ ເພາະວ່າພາກລັດບໍ່ມີຄວາມຮັບຜິດຊອບ ບໍ່ມີໜ້າທີ່ຫຍັງທີ່ຈະມາກວດກາໃນເສດຖະກິດພິເສດ. ແລະ ເຮົາມາທັກທ້ວງນຳກັນວ່າ ຈຳພວກເສດຖະກິດພິເສດທີ່ມັນມີຈຳນວນມະຫາສານຢູ່ໃນລາວຂອງພວກເຮົາ ໃນເລື່ອງລາວບັນຫາຈະເກີດຂຶ້ນໃນອະນາຄົດຈະເປັນຄືແນວໃດ? ກໍຢາກໃຫ້ຍາເອື້ອຍນີ້ເວົ້າເຖິງວ່າເປັນຫຍັງ ເຫດບັນຫາທີ່ມັນເກີດຂຶ້ນນີ້ ໃນທີ່ສຸດພາກລັດນີ້ຖືກຍູ້ຫົວອອກຈາກພື້ນທີ່ໃນເສດຖະກິດພິເສດ ບໍ່ໃຫ້ມີສ່ວນກ່ຽວຂ້ອງ ເອື້ອຍ. ເຈົ້າ ກະເປັນບົດຮຽນເນາະ ເຈົ້າ ກຳລັງລິເລີ່ມ ບໍ່ແມ່ນມັນອັນນັ້ນເດ້ ກຳລັງສະຕາດ ກຳລັງລິເລີ່ມ ມັນຊິເປັນບ້ານແຕກສະແຫຼກຂາດ ມັນຊິເປັນຄົນບໍ່ມີຫົວສົ້ນປາຍນອນໃນປະເທດຕົວເອງ ທ່ານ. ອັນນີ້ແຫຼະ ຫຼິ້ນກັບໄຟ ເຈົ້າ ໄປຫຼິ້ນກັບໄຟ. ຄັນເວົ້າລະ ປະຕິການຈັກກະພັດອາເມລິກາ ທ່ານ ບັດປະຕິການເຈັກນີ້ນະ ມັນແຮງໂຫດ ທ່ານ ມັນມີແຕ່ເອົາ ມັນບໍ່ມີການໃຫ້ເຈົ້າ. ກະຍັງຍົກຍັງຍ້ອງກັນຢູ່ ທ່ານ ຝາກຄົນລາວເຮົານາ ໃຫ້ສະຫງຽມກຽມໂຕແດ່ ເລື່ອງອະດີດທີ່ມັນຜິດພາດບໍ ຫຼືວ່າການເປັນມາຂອງປະຫວັດສາດ ເຮົາຕ້ອງມາຊັ່ງຊາຄວາມເດືອດຮ້ອນທີ່ພວກເຈົ້າໄດ້ຄູ່ມື້ນີ້ນະ ບໍ່ແມ່ນປະຕິການອາເມລິກາໄດ້ໄປເຮັດ ແມ່ນປະຕິການນາຍພວກເຈົ້າເອງເດ້. ນາຍປະຕິການອັນພວກນີ້ແຫຼະ ອັນນາຍົກນາເຍັກພວກເຈົ້າ ອັນຜູ້ບໍລິຫານປະເທດຂອງເຈົ້າ ໄປດຶງເຂົາເຂົ້າມາ ມາລົງທຶນບ້ານຂ້ອຍ ຂ້ອຍມີທີ່ດິນຫຼາຍ ມາເຊົ່າ 100 ປີ 50 ປີຫັ້ນນະ ມາເຊົ່າ ມາເຊົ່າຫຼາຍ ຄົນລາວຂ້ອຍ ຜູ້ໜຶ່ງຕໍ່ 18 ກິໂລແມັດ. ຄັນວ່າຄົນຫວຽດບໍ ກິໂລແມັດໜຶ່ງມັນຈັກຄົນ ຄົນມັນຫຼາຍ ດິນມັນໜ້ອຍ ເຈັກຄືກັນ ມາບ້ານຂ້ອຍ ບ້ານຂ້ອຍ 18 ກິໂລແມັດຕໍ່ຄົນໜຶ່ງຫັ້ນນະ ບໍ່ມີໃຜຊິເຮັດຄືອັນນ່າ ລັດຖະບານ ສປປ ລາວ ທ່ານ ເອົາປະເທດຕົວເອງໄປໃຫ້ເຂົາມາເຊົ່າ ທ່ານ ມັນອຶດມັນຢາກເທົ່າໃດເຮົາກໍບໍ່ເຊົ່າ ແຕ່ວ່າຂາຍຂີ້ດິນກິນ ອີ່ພໍ່ອີ່ແມ່ ຜີພໍ່ຜີແມ່ພຸ້ນ ມັນຊິມາບິດໃສ່ ມາຕອກໜ້າຕອກຕາວ່າ ສູເຮັດຈັ່ງໃດ ສູສາມາດບໍລິຫານປະເທດບໍ່ເປັນແທ້ໆ ສູຂາຍຂີ້ດິນຂີ້ດອນຂອງຜີຂອງບັນພະບຸລຸດໃຫ້ເຈັກບໍມາ ກໍຢາກເວົ້າຈັ່ງຊັ້ນ ແຕ່ວ່າຄັນແມ່ນເພິ່ນປາກໄດ້ຫັ້ນນະ ມັນບໍ່ຄວນເຮັດທ່ານ ມັນບໍ່ຄວນເຮັດແຕ່ຕັ້ງຕົ້ນພຸ້ນນະ ຕັ້ງແຕ່ຢູ່ໃນແຜ່ນດິນເຈັກຫັ້ນນະ ຮົງກົງອັນດຽວຫັ້ນນະ ມາເກົາຫັ້ນນະ ຍັງເປັນບົດຮຽນພໍແຮງນະ. ເຈົ້າ. ອັນນີ້ເຮົາບໍ່ເວົ້າປະເທດເພິ່ນ ຍັງເປັນບົດຮຽນຄືແນວໃດ? ຮົງກົງເຄີຍໄດ້ຮັບສິດທິມະນຸດແນວໃດທີ່ອັງກິດພາເປັນຫົວເມືອງຂຶ້ນຕອນນັ້ນ ເຂົາກໍຍັງຟາໂລດທ່ານ ເຂົາຍັງປ່ຽນແປງຊີວິດຂອງເຂົາ ຢາກມີປະຊາທິປະໄຕ ແລະ ຢູ່ໃນດິນລາວຂອງເຮົານີ້ນະ ເຂົ້າກໍເຂົ້າບໍ່ໄດ້ ອອກກໍອອກບໍ່ໄດ້ ຄັນດິນນະຕາຍໂຕ ເອົາໄປເອົາມາ ລູກລາວຫຼານລາວຜູ້ເກີດໃໝ່ ກໍຍັງບໍ່ຈັກວ່າດິນໂຕນັ້ນແມ່ນດິນລາວບໍ່ ຫຼືບໍ່ ມັນຍ່າງກາຍມັນກໍກັ້ງໂກບ ແມ່ຕູ້ອັນນັ້ນຫາບກະບຸງກາຍ ຫາບຕິບເຂົ້າກາຍ ກໍເຂົ້າໄປບໍ່ໄດ້ ເຂົ້າໄປເບິ່ງ ກໍໄດ້ວ່າແຜ່ນດິນລາວນີ້ ຢູ່ໃນປະເທດນີ້ກໍຄົນລາວມີສິດທ່ອງທ່ຽວ ມີສິດເຫັນເບິດຄູ່ອັນ ພະບໍ່ເຫັນທ່ານ ມາບັງຄັບ ອັນນີ້ບໍລະບອບໃໝ່ທ່ານ ມີແຕ່ຄວາມເສຍຫາຍ. ຄັນເຮົາເວົ້າວ່າເປັນຫຍັງຄົນລາວຄືບໍ່ໄປ ອັນນ່າ ລົງທຶນຕ່າງປະເທດ ເອົ້າ ເຈົ້າຊິໄປຢຽບແຜ່ນດິນເຂົາໄດ້ຫວາທ່ານ? ຮະ ໃບໄມ້ໃບໜຶ່ງເຈົ້າກໍເຮັດໃຫ້ປະເທດຂອງເຂົາບໍ່ໄດ້ ແຕ່ເຂົາມາເຮັດຂອງເຈົ້າໄດ້ ມັນເປັນດ້ວຍເຫດໃດ? ພວກເຈົ້າຊິວ່າພວກເຈົ້າຫັ້ນນະ ມີອະທິປະໄຕ ມີການປົກຄອງທີ່ອັນນ່າ ສະຫຼາດສ່ອງໃສຂອງພັກຂອງລັດ ມັນຖືກຄືຄວາມພວກເຈົ້າຍ້ອງພວກເຈົ້າເອງບໍ? ເຮົາຢາກຖາມ. ອັນນີ້ແມ່ນບ່ອນດຽວທີ່ເອເຊຍເສລີເອົາມາເປັນຕົວຢ່າງທ່ານ. ເ ເຮົາບໍ່ເຫັນວ່າຢູ່ອັນນ່າ ບ້ານຕົ້ນ ເມືອງຕົ້ນເຜິ້ງເນາະທ່ານເນາະ ແຮງໜັກ